ໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຮົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ຍາມສຶກມາໃກ້ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ ຈາກພູເຂົາສູງເຖິງລຳນ້ຳໂຂງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ຄຳສັດສາບານດັງກ້ອງໃນໃຈ ເກີດເປັນລູກຜູ້ຊາຍຕ້ອງຮັກຊາດຍິ່ງໃຫຍ່ ເຖິງຊິລຳບາກ ຫຼື ມີນ້ຳຕາ ກະຊິຢືນຢັດເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຮົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ເຮົາເປັນທະຫານ ກ້າວເດີນພ້ອມກັນ ທະຫານລາວນັ້ນບໍ່ຍອມແພ້ຜູ້ໃດ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຄວາມສາມັກຄີຮັກຂອງກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮັກຊາດຮັກສາດສາມາແຕ່ບູຮານມາ ຮັກສາດິນແດນ ບໍ່ໃຫ້ຊາດໃດມາລວງ ຫາວີອົບອຸ່ນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ອຍເສບສູ່ເລືອດເນື້ອເສບເມົາ ຟື້ນຟູຜູ້ເຮົາບັນເທົາທຸກກັນ ຮັກຊາດຮັກສາດສະໜາແຕ່ບູຮານມາ ຮັກສາດິນແດນ. ບໍ່ໃຫ້ຊາດໃດມາລວງ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາລູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເສບສູ່ເລືອດເນື້ອເສບເມົາ ຟື້ນຟູຜູ້ເຮົາບັນເທົາທຸກກັນ ຊ່ວຍເສບສູ່ເລືອດເນື້ອເສບເມົາ. ກ້າວເດີນພ້ອມກັນ ສຽງກລອງດັງສະໜັ່ນ ແຜ່ນດິນລາວຮຽກຫາ. ເຮົາເປັນຊາຍໄວລາຍ ຊາຍຊາດທະຫານ ຢືນຢັດຄຽງຂ້າງກັນ ບໍ່ຫວັ່ນໃຜໃດ ເລືອດເນື້ອເຮົານີ້ ມອບໃຫ້ແຜ່ນດິນລາວລ້ານ. ະບາຍດີພີ່ນ້ອງ ລູກຫຼານ ຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ. Bonjour, good morning. ມາພົບມາພໍ້ກັນອີກຕາມເຄີຍພີ່ນ້ອງ ຕາມເວລາ 9 ໂມງເດີມ. ຢາກຂ່າວໃຫ້ພີ່ນ້ອງຊາບ ຄົນຜູ້ເຖົ້າ ຫຼືວ່າຄົນລາວໃນອາເມລິກາ ຍັງບໍ່ຮູ້ຈັກວ່າໂມງລາຍການ ອອກລາຍການມາເປັນຫຼາຍປີ ຂ້າພະເຈົ້າອອກມາອອກລາຍການ 8 ໂມງ 9 ໂມງເທົ່ານັ້ນ. ບາງຄົນວ່າຈັດແຕ່ລາຍການເພງ ເພິ່ນວ່າ ຟັງເພງແລ້ວບໍ່ເວົ້າການເມືອງ ເພິ່ນວ່າຊັ້ນເດ. ເພາະວ່າເພິ່ນບໍ່ສົນໃຈ. ຕ້ອງເບິ່ງແມ້ພີ່ນ້ອງ ລາຍການຂ່າວເລີ່ມແຕ່ 9 ໂມງເຄິ່ງປະເທດການາດາ ກໍເປັນ 8 ໂມງເຄິ່ງປະເທດລາວ ປະເທດໄທ ກໍເປັນຕອນບ່າຍ 2 ໂມງປະມານນັ້ນ 2 ໂມງເຄິ່ງປະເທດຝຣັ່ງເສດ. ທຸກມື້ ເວັ້ນເສຍແຕ່ຂ້າພະເຈົ້າມີວຽກທີ່ບໍ່ໄດ້ອອກເນາະ. ອັນນີ້ແຈ້ງພີ່ນ້ອງຊາບເດີ. ສ່ວນລາຍການເພງ ເປີດມາເຫັນແຕ່ເພງນັ້ນ ພີ່ນ້ອງຕ້ອງເຂົ້າໃຈເດີ. ຈະອະທິບາຍໃຫ້ແຈ້ງລາຍການເພງນັ້ນເພື່ອຜ່ອນຄາຍຄວາມຄິດ ຜ່ອນຄາຍໃຈ ແລະກໍຟັງເພງໄປນຳ. ສະບາຍດີມົນ ສະບາຍດີເບິດທຸກທ່ານເດີພີ່ນ້ອງເດີ. ອັນນັ້ນແມ່ນເພງ ແມ່ນຕຽມກ່ອນຈະເຂົ້າລາຍການ ມີການເປີດເພງ ຫຼັງຈາກລາຍການກໍມີການເປີດເພງ ພີ່ນ້ອງ. ເປີດເພງນັ້ນ ໜຶ່ງ ເພງກໍບໍ່ແມ່ນມີແຕ່ເພງມ່ວນ ບໍ່ແມ່ນມີແຕ່ເພງຄວາມຮັກ ເພງສຽດສີ ເພງປະນາມລັດຖະບານກໍມີ ມີຫຼາຍລົດຫຼາຍຊາດ ພີ່ນ້ອງ ກຳລັງແຕ່ງອອກມາເລື້ອຍໆ ແຕ່ງມາເລື້ອຍໆ ກໍໃຫ້ພວກທ່ານໄດ້ເຫັນ. ຂ້າພະເຈົ້າພະຍາຍາມເຮັດເພງ ອາດຈະມ່ວນ ອາດຈະຖືກ ອາດຈະຜິດ ອາດຈະພາດ ແຕ່ກໍເປັນການກະທຳເຮັດໄດ້ ການເຮັດໄດ້ ພັດທະນາໄປເລື້ອຍໆ ດີຂຶ້ນເລື້ອຍໆ ຮູ້ຈັກວິທີເຮັດເລື້ອຍໆ ເພາະອັນນີ້ມັນເປັນການຮຽນໃໝ່ ເຮົາບໍ່ແມ່ນອາຈານ ເທັກໂນໂລຢີນີ້ມັນເປັນເລື່ອງໃໝ່ສຳລັບເຮົາເນາະ. ດັ່ງນັ້ນການຮຽນໄປນີ້ຜິດພາດກໍຂໍອະໄພເດີພີ່ນ້ອງເດີ. ແຕ່ວ່າຂ້າພະເຈົ້າວ່າມັນດີຫຼາຍກວ່າ ມັນຜ່ອນບັນຍາກາດ ມັນເຮັດໃຫ້ເຮົາຫົວ ມັນເຮັດໃຫ້ເຮົາຕະຫຼົກ ມັນເຮັດໃຫ້ເຮົາດີໃຈເນາະ ແລະສຸຂະພາບກໍດີຂຶ້ນ. ອັນນີ້ແມ່ນນັ້ນ. ອັນທີສອງມາພີ່ນ້ອງ ແມ່ນແລ້ວ 8 ໂມງ 28 ປະມານນັ້ນ ຫຼື 8 ໂມງ 20 ບາງມື້ໄວກ່ອນ ແລ້ວແຕ່ຂ້າພະເຈົ້າໄປຊ້າໄປໄວ ລາງເທື່ອກະຟ້າວໄປວຽກກໍຕ້ອງອອກກ່ອນໃຫ້ມັນໄດ້ເນາະ. ສະບາຍດີເຣີເນ່ເນາະ. ບາດນີ້ຜູ້ທີ່ເຂົາເຈົ້າຕິດຕາມຕະຫຼອດ ຜູ້ທີ່ເຂົາເຈົ້າສົນໃຈ ເຂົາເຈົ້າຮູ້ໂມງຂ້າພະເຈົ້າອອກ. ດັ່ງນ້ອງທະນະພອນນີ້ ລາວຮູ້ຈັກໂລດໂມງຂ້າພະເຈົ້າອອກ ລາວມາໂລດ. 8 ໂມງລາວມາແລ້ວ 8 ໂມງປາຍລາວມາແລ້ວ ພໍດີກິນເຂົ້າແລງແລ້ວ ລາວກໍມາໂລດ ເຫັນບໍ່? ອາມິໂກະຄືກັນ ເຫັນບໍ່? ຈັນທະວີຄືກັນ ເຂົາເຈົ້າໃສ່ໃຈ. ແຕ່ຜູ້ບໍ່ໃສ່ໃຈຫັ້ນນະ ເປີດຂຶ້ນມາແຕ່ຂ່າວຢ່າງດຽວ 4-5 ຊົ່ວໂມງກໍໃຫ້ຂ່າວຢ່າງດຽວ ມັນບໍ່ແມ່ນ. ມັນມີຂ່າວຊົ່ວໂມງໜຶ່ງ ເຫັນບໍ່? ນອກຈາກນັ້ນກໍແມ່ນເພງ ເນື້ອໃນໃຈຄວາມຢູ່ໃນຫັ້ນໝົດແລ້ວ. ດັ່ງນັ້ນໃຫ້ພີ່ນ້ອງຕິດຕາມເດີ ຜູ້ທີ່ບໍ່ເຂົ້າໃຈຫັ້ນຕ້ອງເຂົ້າໃຈໄວ້ກ່ອນ ແລະລາຍການເພງທີ່ເປີດໄວ້ນັ້ນ ກໍແມ່ນເພງຜົນງານທີ່ຂ້າພະເຈົ້າແຕ່ງໝົດ ບໍ່ແມ່ນເອົາເພງຜູ້ອື່ນໄດ໋. ແຕ່ງສ່ວນຫຼາຍກໍເພງເກົ່າກໍເອົາມາຢູ່ ເອົາມາປັບເອົາ ເອົາມາເຮັດເອົາຄ້າຍໆກັນ ເອົາຄືເປະຫຼາຍກໍບໍ່ໄດ້ ຄັນເປະຫຼາຍເຂົາກໍວ່າກັອບປີ້. ດັ່ງນັ້ນມັນຜິດ. ຄັນເອົາເພງແບບບຽດໆໄປໜ້ອຍໜຶ່ງກໍໄດ້ຢູ່ ເພງເກົ່າກໍໄດ້ ຜິດແປກໄປໜ້ອຍໜຶ່ງໄດ້ ຢູທູບມັນອະນຸຍາດເນາະ. ດັ່ງນັ້ນທ່ານຢ່າຄິດວ່າມັນຜິດຫຼືມັນຖືກ ຟັງມ່ວນລະພໍ. ສຳລັບລາຍການການເມືອງນີ້ນະ ສະບາຍດີທອນ. ແລ້ວອັນທີສາມມາ ສາເຫດທີ່ວ່າເປີດເພງຕະຫຼອດນັ້ນ ຂອບໃຈນ້ອງລັດດາວອນໃຫ້ກຳລັງໃຈມາຕະຫຼອດເດີ. ແລ້ວກໍຂ່າວສານສັງຄົມຄືກັນ ເພງກໍໄດ້ ເຫັນບໍ່? ຄືຂ້າພະເຈົ້າແຕ່ງເພງໃຫ້ວັດ ແຕ່ງເພງຂອບໃຈກຳມະການ ແຕ່ງເພງຂອບໃຈເຈົ້າສັດທາ ເຫັນບໍ່? ແຕ່ງເພງຂອບໃຈຜູ້ທີ່ອອກແຮງງານ ຂ້າພະເຈົ້າກວມໄປເບິດ. ມັນກະຊິມ່ວນກະມ່ວນ ຊິວ່າບໍ່ມ່ວນກະບໍ່ເປັນຫຍັງ ແຕ່ວ່າແຕ່ງເພື່ອໃຫ້ມັນສື່ສານອອກມາເນາະ. ອັນທີສີ່ ຖ້າເປີດໄວ້ນະພີ່ນ້ອງ ຄົນມັກຫຼືບໍ່ມັກກໍຕາມ ປັບເຂົ້າມາມັນມີໂຄສະນານະ ຂ້າພະເຈົ້າຈະມີສະປອນເຊີທັນທີ. ໝາຍຄວາມວ່າທ່ານເຂົ້າມາຄົນໜຶ່ງ ນັ່ງຟັງບໍ່ປັບ 20 ນາທີ 30 ນາທີ ເປັນສະປອນເຊີໃຫ້ຂ້າພະເຈົ້າໂດຍປະລິຍາຍ ເພາະວ່າເຂົ້າມາປັບມັນຈະມີໂຄສະນາ. ເຫັນບໍ່ລະ? ຂ້າພະເຈົ້າເປີດໄວ້ ສົມມຸດວ່າມີຄົນເບິ່ງ 10,000 ຄົນມື້ນັ້ນ ສົມມຸດເນາະ ແຕ່ສ່ວນຫຼາຍນີ້ບໍ່ເກີນ 2,000 3,000 4,000 ຄົນມາເບິ່ງ ໃນຂ້າພະເຈົ້າໄລຟ໌ສົດໄວ້ນີ້ ຂ້າພະເຈົ້າຊິບອກແຈ້ງພີ່ນ້ອງ ໄລຟ໌ສົດໄວ້ນີ້ມີປະໂຫຍດບໍ່? ມີ. ຂ້າພະເຈົ້າແຕ່ງເພງນີ້ນະ ຄົນໄປເບິ່ງນັ້ນເພງໜຶ່ງໄດ້ບໍ່ 20 ເຊັນ 10 ເຊັນ ບໍ່ແມ່ນເວົ້າເລື່ອງເງິນເດີ ເຮັດການຕໍ່ສູ້ຕ້ອງມີເງິນເດີພີ່ນ້ອງເດີ ຟັງຄັກໆເດີ. ຊິເຮັດ ຊິໄລຟ໌ສົດນີ້ກໍຕ້ອງມີເງິນຈ່າຍເຂົາເດ້ ຈ່າຍຄ່າໄຟຟ້າ ຈ່າຍຄ່າອິນເຕີເນັດ ຈ່າຍຄ່າອຸປະກອນໃນການອອກຂ່າວເດ້ ເຮົາມີການໃຊ້ຈ່າຍເດ້. ດັ່ງນັ້ນຂ້າພະເຈົ້າຕ້ອງມີລາຍໄດ້ ເວົ້າໃຫ້ມັນແຈ້ງ ຕ້ອງມີລາຍໄດ້. ເປີດແລ້ວ ເພງຊາດ ຕ້ອງມີລາຍໄດ້. ດັ່ງນັ້ນລາຍໄດ້ມາຈາກການໄລຟ໌ສົດ ໝົດມື້ຂ້າພະເຈົ້າໄລຟ໌ສົດໄວ້ ກໍມາເບິ່ງໃຫ້ແດ່ ຜ່ານໃຫ້ແດ່. ຢ່າຂີ້ຖີ່ຫຼາຍ ຄົນລາວເຮົານີ້ນະ ຄົນລາວເປັນ 2 ລ້ານຄົນໃນຕ່າງປະເທດນີ້ນະ ຂີ້ຖີ່ ຫົວໃຈຂີ້ຖີ່ອີ່ຫຼີ. ມາເບິ່ງໃຫ້ກໍບໍ່ຢາກເບິ່ງນະ ດຽວນີ້ບໍ່ຢາກຫຼັບຕາ ບໍ່ຢາກມື່ນ ບໍ່ຢາກໄດ້ຍິນ ບໍ່ຢາກຮູ້. ມີແຕ່ຜູ້ທີ່ເພິ່ນຮັກເຮົາແຫຼະ ເພິ່ນມານະ ເພິ່ນເອົາໃຈໃສ່ນະ. ແລ້ວຖ້າການຕໍ່ສູ້ບໍ່ມີເງິນ ເຈົ້າຊິເອົານິ້ວມືວ່າໄປສູ້ເຂົາ? ເຈົ້າຕ້ອງເອົາປັນຍາ ເຈົ້າຕ້ອງມີເງິນເຮັດ ເຈົ້າຕ້ອງມີເງິນເວົ້າ ເຈົ້າຕ້ອງມີເງິນສື່ສານ. ຄົນລາວເຮົານີ້ບໍ່ໃຈກວ້າງ ບໍ່ເຂົ້າໃຈ ບໍ່ອ່ານເລິກ. ເຫັນບໍ່? ບໍ່ອ່ານເລິກ. ບໍ່ຄືຄົນໄທເຂົາເຈົ້າເດ້. ຄົນໄທເຂົາເຈົ້າໄລຟ໌ສົດນີ້ ມີຄົນໄປເບິ່ງຫຼາຍໝື່ນ ເປັນແສນພຸ້ນ. ປານນັ້ນກຳລັງການບ້ານການເມືອງເຂົາຈັ່ງແຮງ ຈັ່ງມີການຜັກດັນ ຈັ່ງມີການປ່ຽນແປງເດ້. ສົມມຸດເຂົາໄລຟ໌ສົດກ່ຽວກັບຄົນຂ້າຄົນຈັ່ງຊີ້ນະ ກໍມີຄົນເຂົ້າໄປເບິ່ງເປັນໝື່ນເປັນແສນ. ເຂົາໃສ່ໃຈກັນໄດ໋ ຄົນໄທໄດ໋. ແຕ່ຄົນລາວນີ້ ເອີຍ ເມີນກັນ ບໍ່ຢາກໄດ້ຍິນດອກ. ເວົ້າຫຍັງກໍຢ່າລະ ບໍ່ສົນໃຈ ຂ້ອຍອັດຫູລູກດຽວກໍມີ ແບບນັ້ນກໍມີໄດ໋. ນີ້ແຫຼະ ບໍ່ເປັນຫຍັງພີ່ນ້ອງ. ແຕ່ວ່າການເຂົ້າມາຕິດຕາມນັ້ນນະ ເຫັນບໍ່? ນ້ອງຈັນທະວີຟັງເບິດມື້ວ່າຊັ້ນ ໄປເຮັດການຟັງໄປນຳ ມ່ວນໄປນຳ ດີກວ່າຊິເຫງົາເນາະ. ເຫັນບໍ່? ມັນກະສ້າງ ອັນນີ້ພີ່ນ້ອງ ຂ້າພະເຈົ້າຊິບອກຄວາມຈິງ ຄລິບທີ່ຂ້າພະເຈົ້າໄລຟ໌ສົດນີ້ນະ ແຕ່ລະມື້ນີ້ນະ ບໍ່ຕ່ຳກວ່າ 20 30 ດອນ 50 ດອນໄດ້ ໄລຟ໌ສົດບາດໜຶ່ງໄດ້ 50 ດອນ. ຂ້າພະເຈົ້າກໍໄດ້ເງິນຊື້ກາເຟ ໄດ້ກຳລັງໃຈ ເຫັນບໍ່? ໄດ້ຄ່າໃຊ້ຈ່າຍ ເຫັນບໍ່? ໄດ້ຄ່າອິນເຕີເນັດ ໄດ້ຄ່າໄຟຟ້າ ເຫັນບໍ່? ອັນນີ້ລະ ເວົ້າໃຫ້ພີ່ນ້ອງຊາບ ອັນນີ້ນະ. ບາດນີ້ຄລິບທີ່ຂ້າພະເຈົ້າເວົ້ານີ້ ຄັນຊັ້ນຄົນມັນບໍ່ເຂົ້າໃຈ ຄັນບໍ່ເວົ້າ. ຂ້າພະເຈົ້າເວົ້າແຕ່ລະຄລິບນີ້ນະ ຄົນເບິ່ງ ຄົນເຂົ້າມາເບິ່ງ ບາງເທື່ອກໍ 1,000 ບາງເທື່ອກໍ 2,000. ຂ້າພະເຈົ້າໄດ້ຄລິບລະ 20 30 ສີ່ຄລິບ ກໍເປັນລາຍໄດ້ປະຈຳເດືອນ ມາຈ່າຍຄ່ານ້ຳຄ່າໄຟເນາະ ຄ່າເວລາທີ່ຂ້າພະເຈົ້າເສຍ ຄ່າເອັຟເຟີດທີ່ຂ້າພະເຈົ້າອອກຄວາມຄິດການບ້ານການເມືອງໃຫ້ພີ່ນ້ອງໄດ້ຟັງຂ່າວ. ຂອບອົກຂອບໃຈຫຼາຍໆເດີ. ດັ່ງນັ້ນຕ້ອງເຂົ້າໃຈ ຄົນລາວຕ້ອງສະຫຼາດ ຕ້ອງຮຽນຮູ້ ຕ້ອງຄິດ ວ່າຕໍ່ສູ້ ຕໍ່ສູ້ ເຈົ້າຊິເອົານິ້ວມືບໍ່ໄປຕໍ່ສູ້ເຂົາ? ເຂົາເຈົ້າບໍ່ມີເຄື່ອງມື ເຂົາເຈົ້າບໍ່ມີເງິນ ເຂົາເຈົ້າບໍ່ມີປັນຍານະ. ອັນນີ້ມັນກໍເປັນອາວຸດ ເຫັນບໍ່? ຢູ່ເມືອງຝຣັ່ງຖອຍແລ້ວເດ້ ພວກລາວ ພວກລາວອັນທີ່ວ່າລັດຖະບານນັ້ນນະ ຖອຍໄປແລ້ວ. ເພິ່ນຊິມາຍຶດເອົາວັດ ເພິ່ນຊິມາປົດທຸງລົງ ເພິ່ນຊິມາເອົາຮູບທີ່ເຂົາເຈົ້າປັ້ນໄວ້ນະ ເພິ່ນຊິເອົາອອກເບິດ ເພິ່ນຊິເອົາຂອງເພິ່ນ ເພິ່ນມາຍຶດວັດນະ ຄວາມໝາຍນະ. ລາວແດງທູດນະ ຊິມາຍຶດວັດ. ລູກສຸພັນນະວົງນັ້ນແຫຼະ ຢູ່ເບື້ອງຫຼັງທັງໝົດນະ ຄົນເມືອງຫຼວງພະບາງນັ້ນແຫຼະ ຢູ່ເບື້ອງຫຼັງເລື່ອງນີ້ນະ. ດັ່ງນັ້ນພີ່ນ້ອງ ໃຫ້ຈັບຕາໃຫ້ດີ ໃຫ້ຈັບຕາໃຫ້ດີ ເລື່ອງວັດວາແຕ່ລະບ່ອນແຕ່ລະທີ່ໃນໂລກນີ້. ວັດລາວອົບພະຍົບ ສະບາຍດີສົມຊາຍ ຢ່າຊິໃຫ້ພວກລາວແດງນີ້ມາຍຶດເດັດຂາດ. ໃຫ້ຈື່ຈຳໄວ້ ຢ່າຊິຕາຍບໍ່ຫຼາບເດີ. ຜູ້ໃດຕາຍບໍ່ຫຼາບນະ ມັນສົມນ້ຳໜ້າ ມັນຕາຍບໍ່ຫຼາບ. ແຕ່ວ່າກ່ອນຊິໄປເຂົ້າເລື່ອງນີ້